ເກີດເຫດດ່ວນໄຟຟ້າແຮງສູງຊອດຊ່າງຈອດຫຼັງຄາຈຳນວນສອງຄົນ ຢູ່ທີ່ບ້ານຄຳແປງ ເມືອງຊະນະສົມບູນ ແຂວງຈຳປາສັກ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືວ່າໄດ້ເກີດເຫດການດ່ວນ ຖືວ່າເປັນເຫດຮ້າຍເນາະ ທີ່ວ່າໄຟຟ້າແຮງສູງໄດ້ຊອດຊ່າງຈອດຫຼັງຄາຈຳນວນສອງຄົນ ຢູ່ທີ່ບ້ານຄຳແປງ ເມືອງຊະນະສົມບູນ ແຂວງຈຳປາສັກ. ເຊິ່ງພາບດັ່ງກ່າວກໍໄດ້ກາຍເປັນພາບທີ່ສະເທືອນຂວັນຜູ້ທີ່ເຫັນເຫດການເນາະ ແລະ ພາບນີ້ກໍຖືກແຊຫຼາຍຢູ່ໃນໂຊຊຽວລາວໃນຕອນນີ້. ກ່ອນອື່ນເຮົາໄປເບິ່ງພາບເຫດການນີ້ນຳກັນກ່ອນ. ເອົາ ພີ່ນ້ອງເອີຍ ເກີດໄຟຟ້າຊອດຊ່າງ ຢູ່ອັນນີ້ເດີ. ໂອ້ ບັກອັນນີ້ນີ້ ຢ່າພ້າວ ຢ່າພ້າວ. ຕາຍແລ້ວຜູ້ໜຶ່ງຢູ່ຫຼັງຄາພຸ້ນ ແຕ່ວ່ານີ້ຍັງຜູ້ໜຶ່ງນີ້ ຈັບນີ້ ມັນຊິລົງ ມັນຊິລົງມາແລ້ວນີ້. ຄົນບຽດ ຄົນບຽດ ໂອ້ຍ ຖືກໄຟຟ້າຈັບ ມັນເປັນຊ່າງ. ໄປທີ່ລະຜູ້ນີ້ນີ້ນະ. ໂອ້ຍ ບໍ່ພ້າວ ບໍ່ພ້າວ. ໂອ້ຍ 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 ຖືກໄຟຟ້າຈັບ ພີ່ນ້ອງເອີຍ. ເຮັດຫຼັງຄາເດີ ຢູ່ບ້ານຄຳແປງເຮົາເດີ ເມືອງຊະນະສົມບູນ ແຂວງຈຳປາສັກເຮົາ. ໂອ້ຍ ພະຍາກະພະຍາກແນ່ ມັນກະບໍ່ຢູ່ນະ. ຈັບໄວ້ກ່ອນ ຈັບໄວ້ກ່ອນ ເອົາມາລົງທາງນີ້ເປັນຫຍັງ? ເຮັດສ່ຽງຫຼາຍ ພີ່ນ້ອງເອີຍ ເຮັດຫຼັງຄາໃກ້ໆກັບໄຟຟ້າແຮງສູງ ແຕ່ວ່າຜູ້ໜຶ່ງຫັ້ນຕາຍແລ້ວ ຢູ່ຫຼັງຄາພຸ້ນ ອ່ານມາຄືຊິຕາຍແລ້ວ ເສຍຊີວິດແລ້ວ. ໂອ້ຍ ໂອ້ຍ ໄຟເບິດເລີຍ. ໂອ້ ຕີຕົນ ເອົາລົງທາງນີ້ເປັນຫຍັງ? ເອົາມາທາງນີ້ ທາງນີ້. ໂອ້ ບັກອັນນີ້ຄົນບຽດ ຄົນນີ້ມັນຢູ່ບ້ານໃໝ່ເດ້ເນາະ ສົງໄສ. ບຽດນະ ອັນສະຫຼົບຢູ່ເທິງມັນຜົວຂ້ອຍນະ. ເອີ ຜົວເຈົ້າບໍ? ຍັງສະຫຼົບຢູ່ບໍ? ຕາຍແລ້ວບໍ່ຈັກ. ໂອ້ຍ ຕາລະນາຍເດ້ເນາະ. ອັນນີ້ເມຍລາວເດີ ຜູ້ຢູ່ເທິງນີ້. ຜູ້ຢູ່ເທິງນີ້ຈັກຊິແມ່ນຕາຍ ຈັກຊິແມ່ນຫຍັງ ບໍ່ທັນຮູ້ຊະຕາກຳເນາະ ຢູ່ເທິງພຸ້ນ. ແຕ່ວ່າຜູ້ໜຶ່ງນີ້ລອດລົງມາແລ້ວ ຄົນບຽດນີ້ ຜູ້ນີ້ນີ້. ແຕ່ວ່າຜູ້ຢູ່ເທິງນີ້ແມ່ນຢຽດຈະແລຢູ່ຫັ້ນ ຕາມເຂົາໃຫ້ຂໍ້ມູນນີ້ແມ່ນ ເມຍລາວວ່າຈັກຊິແມ່ນຕາຍແມ່ນຫຍັງ ບໍ່ທັນໄດ້ຮູ້ອີສັງເລີຍເນາະ. ໂອ້ ແຕ່ອີ່ຕົນເນາະ. ລົງບໍ່ໄດ້ດອກ ທາງຄັນໄດນີ້ ຄັນບໍ່ຫາມລົງທາງນີ້ເນາະ. ໂອ້ ອັນນັ້ນຂາແຂນເນາະ ເປື່ອຍອອກເບິດເນາະ. ໂອ້ຍ ເປື່ອຍອອກ. ໂອ້ຍ ຂາສົ່ງໄຟໄໝ້ເບິດ ພີ່ນ້ອງເອີຍ ໄໝ້ເບິດແຂ້ງຂາລາວພຸ້ນ ເບິ່ງແດ່. ໂອ້ຍ ອີ່ຕົນເນາະ. ໂອ້ຍ ຊ່ອຍມັນຊ່ອຍບໍ່ໄດ້ແລ້ວຫັ້ນ ມັນໜັກເສື່ອງ. ໂອ້ ບໍ່ ຊ້ຳອັນນັ້ນ ມັນບໍ່ທັນອັນນັ້ນແຫຼະ ມັນເມົາຈັ່ງໃດ ໃນໄຟຈັບມັນເສຍເຄິ່ງໜຶ່ງແລ້ວ ມັນເບິດເລີຍລະ ແຂ້ງຂາລາວຫັ້ນ ເປື່ອຍອອກເບິດລະ. ວ່າບັກອັນນີ້ຄົນບ້ານໃໝ່ເນາະ ແພະຄົນ ມັນເປັນ ມັນບຽດຢູ່ບ້ານໃໝ່ເນາະ. ແມ່ນໆ ໂອ້ຍ ບັກຫ່ວງ ບັກອັນນີ້ລະ ບັກຫຼໍ່ໆນີ້. ໂອ້ຍ ພີ່ນ້ອງເອີຍ ອີ່ຕົນມັນຊິແລ້ວ ຈັ່ງໃດຈັ່ງໄປກ້າເຮັດໃກ້ແທ້ໆເນາະ ໄຟແຮງສູງນີ້. ເບິ່ງເດີພີ່ນ້ອງເດີ ນີ້ໃກ້ໆກັບຫຼັງຄາ ຈັ່ງໃດຈັ່ງຫານເຮັດ. ແຕ່ວ່າຜູ້ໜຶ່ງບໍ່ຮູ້ຊະຕາກຳລະເດີ ຢູ່ເທິງພຸ້ນເດີ. ເມຍລາວວ່າຢ້ານບໍ່ຍັງແລ້ວແຫຼະວ່າຊັ້ນເນາະ ສ່ຽວເນາະ. ແທນທີ່ມັນອັນນັ້ນ ເຮັດບໍ່ອັນນັ້ນເນາະ ມັນຕ້ອງມີແນວສູບເຮັດເນາະ. ເຮັດເຈົ້າກໍສ່ຽງນະ ມັນໃກ້ໂພດ ຊອກຕາຍເບິດເຮືອນໂພດ. ຮ້ານມັນເອງເນາະ. ແມ່ນ ໂອ້ ຕາລະນາຍເຮີ້ຍເອີຍ. ແມ່ນໆໆ ມັນຊິຈັ່ງໃດ ມັນຈ້ຳກັບ ມັນຈ້ຳໂພດແລ້ວຫັ້ນ ແຂນຂາລາວເປື່ອຍໄໝ້ເບິດ ສົ່ງເສື້ອໄໝ້ ພີ່ນ້ອງເອີຍ ເປັນຕາອີ່ຕົນເນາະ. ເອີ. ໂອ້ ໂອ້ ໂອ້ຍ ດ້ວຍຜູ້ນັ້ນຫັ້ນບໍ່ຮູ້ຊະຕາແລ້ວແຫຼະ ຜູ້ນັ້ນຕາຍແລ້ວ ແມ່ນຜູ້ຢູ່ເທິງແມ່ນຕາຍແລ້ວ ແມ່ນບໍ່ລອດແລ້ວ. ເອົາ ເອົາ ລົງນີ້ກ່ອນບໍ່ ລົງນີ້ກ່ອນບໍ່? ໂອ້ຍເນາະ ຄາໂລວິດແລ້ວ ເອີຍ ໄໝ້ເບິດອີ່ຫຼີ ໄໝ້ອີ່ຫຼີອະດໍ ແທ້ ໄໝ້ເບິດເນາະ. ໂອ້ ປິ່ນໜ້າມັນຂຶ້ນແດ່ ໃຫ້ມັນຫັນໃຈສະດວກແດ່ ໃຫ້ມັນຫັນໃຈສະດວກແດ່. ນອນ ນອນ ຫ່ວງເອີຍ ຫ່ວງ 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 ນອນລົງ ນອນ. ນັ່ງກໍໄດ້ ນັ່ງໄດ້ກໍນັ່ງ ແກ້ເສື້ອອອກ. ມີຢາດົມຢາເດັມເຮົາຢູ່ບໍ່ເຮີ້ຍ? ເອີຍ ໄໝ້ເປື່ອຍເບິດ ໂອ້ຍ ໄໝ້ເບິດ. ຜູ້ນັ້ນຫັ້ນຢ້ານແລ້ວ ແລ້ວ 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 ຜູ້ນັ້ນແລ້ວ ແລ້ວ. ໃຜລະຊິຫານຂຶ້ນບາດນີ້? ເປົ່າ ເປົ່າເອົາເດີ ເປົ່າເອົາເດີ ເປົ່າ ເປົ່າ. ໂອ້ ລະມັດລະວັງເດີພີ່ນ້ອງເອີຍ ເຮັດເຮືອນເຮັດຊານ. ໄປແລ້ວ ໄປແລ້ວ ຕ້ອງນຳສົ່ງໄດ໋ ໂຮງໝໍພຸ້ນແຫຼະ ລົດກູ້ໄພເຮົາ. ມີແຕ່ວ່າເອົາຜູ້ນັ້ນແຫຼະລົງ ຜູ້ຢູ່ເທິງຫັ້ນ ຜູ້ນັ້ນຫັ້ນຢ້ານແລ້ວແຫຼະ. ເດີພີ່ນ້ອງເດີ ຕອນນີ້ເດີ ດຽວກັບກ່ອນບາດນີ້ ບ້ານຄຳແປງເຮົາ ເຮັດຫຼັງຄາພີ່ນ້ອງເອີຍ ເຮັດມັນໃກ້ສາຍໄຟຕິ ເບິ່ງນີ້ຕິພຸ້ນ ໄຟມັນຈັບ. ແລະທີ່ຜ່ານໄປກໍຖືວ່າເປັນພາບເຫດການທີ່ມັນເກີດຂຶ້ນທ່ານຜູ້ຊົມ ເຊິ່ງວ່າກໍໄດ້ກາຍເປັນພາບທີ່ສະເທືອນຂວັນສັງຄົມບໍ່ນ້ອຍເນາະ. ຈັ່ງໃດກໍຕາມ ຢາກໃຫ້ທຸກຄົນລະມັດລະວັງໃນການເຮັດວຽກເຮັດງານກ່ຽວກັບໄຟໃນຊ່ວງນີ້. ຊ່ວງນີ້ອຸບັດຕິເຫດຄົນຖືກໄຟຟ້າຊັອດ ຖືວ່າໄດ້ເຫັນຫຼາຍເຫດການທ່ານຜູ້ຊົມ ຢ່າງເຊັ່ນເຫດການນີ້ ໃນເວລາ 14 ໂມງ 45 ນາທີ ຂອງວັນທີ 30 ມີນາ 2026 ຄົນຖືກໄຟຟ້າຊັອດຢູ່ເຂດສາມແຍກບໍ່ໂອ ນະຄອນຫຼວງວຽງຈັນ. ຜູ້ບາດເຈັບເປັນເພດຊາຍ ອາຍຸ 22 ປີ ອາຊີບກຳມະກອນ ຢູ່ບ້ານບໍ່ໂອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເຊິ່ງອາການເບື້ອງຕົ້ນກໍມີຮອຍໄໝ້ຕາມຕົນໂຕ ແລະໃບໜ້າເນາະ, ແຕ່ວ່າສະຕິຍັງດີ. ໜ່ວຍກູ້ໄພຊ່ວຍເຫຼືອ ແລະ ບັນເທົາທຸກກໍໄດ້ປະຖົມພະຍາບານເບື້ອງຕົ້ນ ແລະ ໄດ້ນຳຜູ້ບາດເຈັບນີ້ໄປສົ່ງໂຮງໝໍເສດຖາທິລາດຢ່າງຮີບດ່ວນ. ອັນນີ້ກໍຖືວ່າລອດໄປທ່ານຜູ້ຊົມ, ຈັ່ງໃດກໍຕາມລະມັດລະວັງຕື່ມ. ແລະ ການເຮັດວຽກໃກ້ສາຍໄຟແຮງສູງ ຖືເປັນເລື່ອງທີ່ອັນຕະລາຍເຖິງຊີວິດ ແລະ ຕ້ອງໃຊ້ຄວາມລະມັດລະວັງສູງສຸດ, ເພາະໄຟຟ້າແຮງສູງມີຄຸນລັກສະນະຕ່າງຈາກໄຟຟ້າໃນເຮືອນທົ່ວໄປ. ແລະ ບັດນີ້ເຮົາມາເບິ່ງລາຍລະອຽດຂອງຄວາມອັນຕະລາຍທີ່ອາດຈະເກີດຂຶ້ນຈາກສາຍໄຟຟ້າແຮງສູງ. ໜຶ່ງ, ອັນຕະລາຍຈາກການກະໂດດຂອງກະແສໄຟ ຫຼື ເອີ້ນວ່າ ອາກແຟລັດ. ອັນຕະລາຍທີ່ສຸດຂອງກະແສໄຟຟ້າແຮງສູງຄື ທ່ານບໍ່ຈຳເປັນຕ້ອງໄປສຳຜັດກັບສາຍ ກໍຖືກໄຟຊັອດໄດ້. ເກີດການກະໂດດຂ້າມຂອງກະແສໄຟ, ເນື່ອງຈາກແຮງດັນທີ່ສູງຫຼາຍ, ໄຟຟ້າສາມາດກະໂດດຜ່ານອາກາດເຂົ້າຫາຕົວຄົນ ຫຼື ອຸປະກອນ ເຊັ່ນ ເຫຼັກເສັ້ນທີ່ໃຊ້ຈອດຫຼັງຄາ, ເຄຣນຂອງລົດຍົກທີ່ຢູ່ໃກ້ເກີນໄປກໍສາມາດຖືກຊັອດໄດ້. ໄລຍະຫ່າງທີ່ປອດໄພຍັງບໍ່ເປັນທີ່ແນ່ນອນ. ຍິ່ງແຮງດັນໄຟຟ້າສູງເທົ່າໃດ, ໄລຍະຫ່າງທີ່ໄຟຟ້າສາມາດກະໂດດຂ້າມກໍຍິ່ງໄກເທົ່ານັ້ນ. ແລະ ຂໍ້ທີສອງ, ການຖືກໄຟຊັອດຢ່າງຮຸນແຮງ. ຫາກເກີດການສຳຜັດ ຫຼື ຢູ່ໃກ້ໄລຍະອັນຕະລາຍ, ຜົນກະທົບຕໍ່ຮ່າງກາຍຈະຮຸນແຮງກວ່າໄຟຟ້າທົ່ວໄປຫຼາຍເທົ່າ. ຈະເກີດພາວະຫົວໃຈຢຸດເຕັ້ນເນາະ, ກະແສໄຟຟ້າປະລິມານມະຫາສານຈະໄຫຼຜ່ານຮ່າງກາຍ, ລົບກວນລະບົບໄຟຟ້າຂອງຫົວໃຈ, ອະໄວຍະວະພາຍໃນຈະຖືກທຳລາຍ. ຄວາມຮ້ອນຈາກສາຍໄຟຟ້າແຮງສູງສາມາດເຮັດໃຫ້ກ້າມຊີ້ນ, ເສັ້ນເລືອດ ແລະ ອະໄວຍະວະພາຍໃນສຸກ ຫຼື ໄໝ້ຢ່າງຮຸນແຮງ, ຈະສົ່ງຜົນເຮັດໃຫ້ຜູ້ຖືກຊັອດພິການ. ບາດແຜຈາກໄຟຟ້າແຮງສູງມັກຈະເລິກ ແລະ ຮຸນແຮງ, ອາດຕ້ອງໄດ້ຕັດແຂນ ຫຼື ຂາກໍເປັນໄປໄດ້. ແລະ ຂໍ້ທີສາມ, ການລະເບີດ ແລະ ຄວາມຮ້ອນສູງ. ເມື່ອມີການລັດວົງຈອນຂອງໄຟຟ້າແຮງສູງ, ມັນຈະປ່ອຍພະລັງງານມະຫາສານອອກມາ. ມັນຈະເກີດແຮງອັດອາກາດ, ສາມາດເຮັດໃຫ້ຕົວຄົນກະເດັນອອກໄປໄກ ຫຼື ຕົກຈາກບ່ອນສູງ. ມັນຈະເກີດແສງສະຫວ່າງຈ້າຮຸນແຮງເນາະ, ອາດເຮັດໃຫ້ຕາບອດຊົ່ວຄາວ ຫຼື ຖາວອນ. ແລະ ສຸດທ້າຍ, ມັນຈະເຮັດໃຫ້ໂລຫະລະລາຍ. ຄວາມຮ້ອນທີ່ສູງຫຼາຍເນາະ ສາມາດເຮັດໃຫ້ອຸປະກອນໂລຫະທີ່ຢູ່ໃກ້ນີ້ນະ ມັນລະລາຍ ແລະ ກະເດັນໃສ່ຜູ້ເຮັດວຽກກໍເປັນໄປໄດ້. ຂໍ້ສີ່ ອັນຕະລາຍແຝງ. ບາງຄັ້ງແມ້ແຕ່ອຸປະກອນທີ່ບໍ່ໄດ້ແຕະສາຍໄຟໂດຍກົງ, ແຕ່ຖ້າວາງໃກ້ກັບສາຍໄຟຟ້າແຮງສູງເປັນເວລານານ, ກໍອາດຈະເກີດການສະສົມໄຟຟ້າສະຖິດ, ເຮັດໃຫ້ຜູ້ທີ່ໄປຈັບຖືກໄຟຊັອດ ຫຼື ສະດຸ້ງຈົນຕົກຈາກບ່ອນສູງໄດ້. ແຕ່ວ່າມັນກໍມີຂໍ້ຄວນປະຕິບັດເພື່ອຄວາມປອດໄພຢູ່ເນາະທ່ານຜູ້ຊົມ. ໜຶ່ງ, ຮັກສາໄລຍະຫ່າງເອົາໄວ້. ໂດຍທົ່ວໄປເນາະ ຄວນຢູ່ຫ່າງຈາກສາຍໄຟຟ້າແຮງສູງຢ່າງໜ້ອຍ 3 ຫາ 4 ແມັດ ສຳລັບແຮງດັນປົກກະຕິ ແລະ ຫຼາຍກວ່ານັ້ນສຳລັບແຮງດັນທີ່ສູງຫຼາຍ. ຂໍ້ທີສອງ, ສັງເກດປ້າຍເຕືອນ. ຫ້າມຂຶ້ນໄປເຮັດວຽກເທິງຫຼັງຄາ ຫຼື ໃກ້ສາຍໄຟໂດຍບໍ່ມີການປ້ອງກັນ. ຂໍ້ທີສາມ, ແຈ້ງເຈົ້າໜ້າທີ່. ຫາກຕ້ອງເຮັດວຽກໃກ້ສາຍໄຟ ເຊັ່ນ ຕັດຕົ້ນໄມ້, ຕັ້ງນັ່ງຮ້ານ, ຄວນແຈ້ງລັດວິສາຫະກິດໄຟຟ້າລາວ ເພື່ອມາກວດສອບ ແລະ ຮຸມສາຍໄຟໄວ້ກ່ອນ. ແລະ ສຸດທ້າຍນີ້ກໍຂໍໃຫ້ຜູ້ບາດເຈັບທັງສອງປອດໄພເນາະ ແລະ ຖ້າວ່າມີຫຍັງຄືບໜ້າ ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຄິດເຫັນແນວໃດເນາະ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.